ປີນີ້ມີແຕ່ອັນນັ້ນແຫຼະ ປີນີ້ຕ້ອງເບິ່ງແນ່ນອນໄດ໋ ປີນີ້ບໍ່ໃຫ້ເຂົາເຈົ້າມາແຕະຕ້ອງຄືເກົ່າໄດ໋ ປີນີ້ບໍ່ໄດ້ໄດ໋ ຄັນນາເຮົາມັນຊິຂາດເດ້ ເພາະວ່ານາກໍຄືວ່າປັນກັນຊື້ຂາຍກັນຮຽບຮ້ອຍແຫຼະເນາະ ຊິມາແຕະຕ້ອງກັນບໍ່ໄດ້ໄດ໋ປີນີ້ພີ່ນ້ອງນີ້ ເຮົາຕ້ອງເຂັ້ມງວດໄດ໋ປີນີ້ ມາໄປເຮົາ ບໍ່ໃຫ້ເປັນຄືປີກາຍນີ້ເນາະ ປີກາຍນີ້ມີແຕ່ຂາຍໃຫ້ປັນກັນຮຽບຮ້ອຍ ເຂົາເຈົ້າມາອັນນີ້ພີ່ນ້ອງ ມາເຮັດຕ້ອນ ມາເຮັດຫຍັງໃສ່ລົດຄັນນາຂາດເບິດພີ່ນ້ອງເອີຍ ຫາແນວຂຸດ ຢ່າໃຫ້ນ້ຳມັນໄຫຼລົງມາພີ້ພີ່ນ້ອງເອີຍເນາະ ນັ້ນແຫຼະຄັນນາຈັ່ງຂາດ ຢ່າໃຫ້ປາລົງມາຢູ່ບ່ອນດຽວວ່າຊັ້ນເນາະ ຕະກີ້ນ້ອງຫຼ້າກໍເຮັດເບິດ ແຕ່ລະໄຮ່ນາມັນຕ້ອງມີບ່ອນລະບາຍເບິດຊຸອັນພີ່ນ້ອງເອີຍ. ອ້າຍ ພີ່ນ້ອງເນາະ ເປີດພາບມາກໍໄດ້ ມາຢູ່ທີ່ເນາະ ນານ້ອງຈ້ອຍເດີພີ່ນ້ອງເດີ ມື້ນີ້ເນາະ ເອົາ ທາງພຸ້ນກະກຳລັງປັ້ນຄັນນາຢູ່ພີ່ນ້ອງເອີຍ ຄັນແທນາຂາດຕັ້ງແຕ່ປີກາຍນີ້ແຫຼະພີ່ນ້ອງເອີຍ ທາງນັ້ນກະກຳລັງລົງມືມາປັ້ນມື້ນີ້ເນາະ ນ້ອງຫຼ້າເລີຍມາເປີດຄລິບນີ້ແຫຼະພີ່ນ້ອງເອີຍ ຫັນກ້ອງໃສ່ກະເຫັນທາງນ້ອງລັນເນາະ ກຳລັງຂຸດຈີລໍພີ່ນ້ອງເອີຍເນາະ ເພິ່ນກະຢາກມານຳ ມາຫາຂຸດຈີລໍວ່າຊັ້ນເນາະ ທາງນາທາງພຸ້ນ ທົ່ງພຸ້ນບໍ່ໄດ້ອອກໄປພີ່ນ້ອງເນາະ ມື້ນີ້ນ້ອງຫຼ້າເລີຍມານີ້ພີ່ນ້ອງເອີຍ ມາປັ້ນຄັນນາຢູ່ພີ້ມື້ນີ້ເນາະ ເພາະວ່າຫາກະມາຕອນແລງແຫຼະພີ່ນ້ອງ ມາປັ້ນຄັນນາກະ ວັນເສົານີ້ກະໄປເຮັດງານເນາະ ນຳເຂົາອີ່ພໍ່ ເຮັດເຮືອນເຂົາເຈົ້າພີ່ນ້ອງ ໃນບ້ານນີ້ແຫຼະເນາະ ຮັບງານສ່ວນໂຕ ແລ້ວກະບໍ່ໄດ້ຖ່າຍຄລິບໃຫ້ FC ເບິ່ງພີ່ນ້ອງເອີຍ ເພາະວ່າຄາເຮັດວຽກເຮັດງານເລັ່ງເນາະ ເທເສົາແລ້ວ ແລ້ວກະອອກມາພີ້ບາດນີ້ ມາປັ້ນຄັນນາຕໍ່ ເອົາ ດຽວກ່ອນອື່ນກະໄດ້ ມາທັກທາຍທາງນີ້ກ່ອນພີ່ນ້ອງເອີຍເນາະ ເບິ່ງ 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 ເບິ່ງນີ້ ມົດແດງນີ້ ນີ້ ນີ້ ກຳລັງພີ່ນ້ອງຂຸດຈີລໍ ໝານຢູ່ບໍ່ເນາະ ຫາກະມານີ້ລະ ເພິ່ນກະໄດ້ນີ້ ໄດ້ຈີລໍເນາະ ສອງສາມໂຕ ແມ່ນພໍຂົ້ວເດີມື້ນີ້ເດີ ພີ່ນ້ອງເອີຍ ກຳລັງທາງນີ້ ໄດ້ຢູ່ຫວາ ຂຸດແຖວບໍລິເວນເດີ່ນຖຽງນານ້ອງຈ້ອຍເນາະພີ່ນ້ອງ ຖຽງເກົ່າເພິ່ນຕະກີ້ຢູ່ບ່ອນນີ້ແຫຼະເນາະ ຖຽງຂອງພໍ່ນ້ອງຈ້ອຍເພິ່ນພີ່ນ້ອງ ໄດ້ບໍ່? ຈີລໍກະກຳລັງຕຸ້ຍໆເນາະ ເອົາ ຫັນກ້ອງຫັນໜ້າມາດູ ທັກທາຍສະບາຍດີ FC ແດ່ເນາະ ເອີ ເອົາຊະພີ່ນ້ອງເອີຍ ຂ້ອຍຂຸດຖ້າແຖວນີ້ເດີ ຂຸດແລ້ວຖົມໃນຄັນນາເຂົາເຈົ້າ ເຂົາຮ້າຍເດ້ ໄຮ່ນາເຂົາໄດ້ແຖວນີ້ ໄຮ່ນານ້ອງຈ້ອຍມີແຕ່ສາມໄຮ່ໃຫຍ່ນັ້ນ ຊວນເພິ່ນມາຫາເລາະທົ່ງຄືເກົ່າມື້ນີ້ເນາະ ໄປ ດຽວໄປເບິ່ງທາງພຸ້ນກ່ອນເນາະ ນີ້ກໍຊິເປັນບັນຍາກາດສວນເນາະ ສວນຂອງນ້ອງຈ້ອຍຕະກີ້ພີ່ນ້ອງ ມີທັງກົກສີດາ ກົກບັກມ່ວງເນາະ ກົກລຳໄຍພີ່ນ້ອງເອີຍ ບໍ່ໄດ້ມາເຮັດຮົ້ວເຮັດຮາວກັນໄວ້ເນາະ ພີ່ນ້ອງເອີຍ ມີໄມ້ ເຂົາວ່າມີໄມ້ມີຕອກຫຍັງວ່າຕັດມາພີ່ ກະຊິຕັດໄມ້ເຂົາ ເຂົາຮ້າຍໄດ໋ເນາະ ແບບນີ້ ບໍ່ມີໄມ້ເປັນຂອງເຈົ້າຂອງພີ່ນ້ອງເອີຍ ມີແຕ່ໄຮ່ນາເທົ່ານີ້ ເພິ່ນກະໄດ້ ຈັ່ງໃດ ມາໄປໃສ່ຄັນນັ້ນນັ້ນບໍ່? ສະບາຍດີບ່າວຊົງ ພີ່ນ້ອງເອີຍ ໃຊ່ບ່ອນປັ້ນ ບ່ອນປັ້ນຄັນນາ ແມ່ນ ໄປ ດຽວນ້ອງຫຼ້າກັບໄປເບິ່ງທາງພຸ້ນກ່ອນພີ່ນ້ອງເອີຍ ມາເບິ່ງຈອບເບິ່ງຖຽງນາເພິ່ນເລີຍເນາະ ນ້ອງຫຼ້າລະເບິ່ງແລ້ວພີ່ນ້ອງເອີຍ ຍ່າງກາຍຖຽງມາແລ້ວອັນນີ້ກະໄດ້ ແຕ່ກະບໍ່ໄດ້ຖ່າຍຄລິບ ມາຖ່າຍຢູ່ພີ້ເນາະ ທາງນ້ອງລັນເພິ່ນມາຂຸດຈີລໍ ເປີດຄລິບເບິ່ງໃຫ້ FC ເບິ່ງກ່ອນເນາະ ເພິ່ນອອກມາຂຸດຈີລໍ ນ້ອງຫຼ້າກະຊິມາເບິ່ງປັ້ນຄັນນາ ແລ້ວກະປັ້ນຄັນນາຊ່ອຍກັນເລີຍພີ່ນ້ອງມື້ນີ້ ຍັງມີນ້ຳຢູ່ເດີພີ່ນ້ອງເດີເນາະ ພຸ້ນແຫຼະ ໄຮ່ນາທາງພຸ້ນກະຂາດພີ່ນ້ອງ ຂາດເປັນກະຈຸຍເລີຍເນາະ ໂຕນີ້ຂາດກວ້າງກວ່າໝູ່ ນີ້ກະຂາດຄືກັນພີ່ນ້ອງ. ເບິ່ງນີ້ນະ ຮາໂທ້ 30 ປ້ານເນາະ ບໍ່ໄດ້ໜ້ອຍພີ່ນ້ອງເອີຍ ໂພດໂພ. ອຸ້ຍ ລີໄປ ບໍ່ມີ ບໍ່ ບໍ່ມີ ເອົາດອກມາໃສ່ ຍົກເບິ່ງຖ້ວຍກ່ອນ ໄປດິ ໂອ້ ເອົາບໍ່ໄດ້ ມັນຫາບໍ່ໄດ້ ໂອ້ ໃຫຍ່ປະລຶກ. ອ່ະ ພີ່ນ້ອງເອີຍ ໂອ້ ປາດ ຊ່າງແປະເພິ່ນພີ່ນ້ອງເອີຍ ບ່ອນນີ້ແຫຼະພີ່ນ້ອງເນາະ ທີ່ວ່າມັນຂາດແຮງ ແລ້ວເຂົາເຈົ້າມາເຮັດຕ້ອນໃສ່ ປີນີ້ບໍ່ໄດ້ແລ້ວ ປີນີ້ເນາະ ຕ້ອງທັກທ້ວງເລີຍພີ່ນ້ອງເອີຍ ເອົາແປະຕ້ອງມາເຮັດກ່ອນໄດ໋ແປະເອີຍ ບໍ່ໃຫ້ເຂົາເຮັດໄດ້ປີນີ້ເນາະ. ໂອ້ຍ ສະບາຍດີ ສະບາຍດີ. ມາປັ່ນກັນເທນາຂາດ. ປີນີ້ຕ້ອງອັນແນ່ນອນໄດ໋ປີນີ້ ເພາະວ່າມັນເປັນນາຂອງເຮົາແລ້ວເດ້ ບໍ່ໃຫ້ຄົນອື່ນມາແຕະຕ້ອງໄດ້ປີນີ້ ຈັກໜ້ອຍຄັນນາເຮົາຊິຂາດເບິດຄືປີກາຍນີ້ພີ່ນ້ອງເອີຍ. ປີນີ້ຖືວ່າ ມື້ອື່ນນີ້ຊິໄຖຮຸດ ມື້ອື່ນນີ້ຫວາ ໂອ້ ຕຽມມາໄຖແລ້ວໄປເອີຍ ຈັກໜ້ອຍດິນບວມຈັກໜ້ອຍລົງບໍ່ໄດ້ເດ້ນີ້. ແມ່ນ ໄຖຕອນນີ້ເລີຍ ຕອນນີ້ນີ້ພໍດີໄດ້ເດ້ສ່ຳນີ້ ສ່ຳນີ້ກໍຍັງຈະຄາບໍ່ຈັກລົດໄຖ. ບໍ່ຄາ. ບໍ່ຄາບໍ່? ບໍ່ ກະໄຫວຢູ່ບໍ່? ໄຫວ ໄຫວເນາະ ດິນຫາຝົນຫາກະຕົກເນາະ. ໄຫວສ່ຳນີ້. ພີ່ນ້ອງເອີຍ ທາງນີ້ຊິເປັນທາງພໍ່ເນາະ ເອົາ ສະບາຍດີພີ່ນ້ອງເອີຍ ອັນນີ້ຊິເຮັດບ່ອນລະບາຍມັນແຕ່ເກົ່ານະພໍ່ເນາະ ບ່ອນນີ້ ບ່ອນລະບາຍນ້ຳພີ່ນ້ອງ ຢູ່ຫັ້ນຊິປິດອັດເລີຍ. ຮະ ບໍ່ຕີງເລີຍບໍ່? ໂອ້ ຄັບນະ ມີສຽງເຂົາ ສຸດຍອດແລ້ວ. ຫຼາຍຄົນໂຈມບໍ່ໄດ້ບໍ່? ໃຫຍ່ ບໍ່ໄດ້. ໂອ້ ເບິດເຫງົາມັນເນາະ ໄມ້ແກ່ນ. ໃສ່ນ້ອງຕຸ້ຍທອງເພິ່ນ ໄມ້ນັ້ນເດ້ ເລາະເບິ່ງແລ້ວບໍ່? ໂຕຫົວໜ້າເພິ່ນເດ້ຊະ. ເມົາແດດແລ້ວຂຶ້ນເບິ່ງໃນຖຽງ. ເມົາແດດບໍ່? ນີ້ ຫົວໜ້າເພິ່ນເມົາແດດ ໃສ່ນ້ຳໂຄກເອົາແປະ ຂຶ້ນໄປເອົາແມ່ແປະ. ແປະບໍ່ໄດ້ກິນເລີຍ. ຮະ? ເອົາລົງມາໃຫ້ດີກວ່າ ເຮົາບໍ່ໄດ້ກິນເນາະ. ເອີ ແປະເອົາມາໃຫ້ພໍ່ຊົງແດ່ ອັນນີ້ກໍຊື້ມາແລ້ວໄປປະຢູ່ຖຽງ ຫົວໜ້າເພິ່ນອອກຊື້ນັ້ນກໍໄດ້ ເຈົ້າຂອງຖຽງເພິ່ນ ເຈົ້າຂອງນາເພິ່ນ. ບໍ່? ໂອ້ ຫົວໜ້າຈ້ອຍບໍ່ໄດ້ຊື້. ອັນເຮຍຈ້ອຍເພິ່ນ. ແມ່ນ ໆ ນ້ອງຈ້ອຍເພິ່ນຊື້ໃຫ້. ນ້ອງຈ້ອຍເພິ່ນຊື້ພີ່ນ້ອງ. ເພິ່ນຂຶ້ນໄປພັກ ໃຫ້ເມົາແດດກໍຄັກເດ້ ເພິ່ນເມົາແດດພີ່ນ້ອງເອີຍ ຢູ່ຖຽງພຸ້ນ. ເປັນຈັ່ງໃດຖຽງພໍ່? ສະພາບຄືເກົ່າເນາະ? ຄືເກົ່າ. ຄືເກົ່າພີ່ນ້ອງ. ໃຊ້ທັງຖ້ວຍບໍ່? ຈັງບໍ່? ໂອ້ ນ້ຳກ້ອນກໍຊື້ໄດ້ໄປເອີຍ ເອົາໃສ່ກະຕຸກໂລດ ນ້ຳກ້ອນຢ່າມາລະລາຍເບິດ. ຄືວ່າເນາະ ນ້ຳກ້ອນກໍເອົາໄວ້ກິນກັບນ້ຳໂຄກ ຈອກເອົາມາຢູ່ບໍ່? ຢາກວ່ານອນມຸງນ້ຳກ້ອນ. ລາວຮ້ອນເດ້. ເອີ ນອນມຸງໂຄກອະເນາະ. ກະຕິກໃຈມີ ກະຕິກບໍ່ໄດ້ມາເດ້ ຄິດວ່າຊຸມເຈົ້າເອົາມາ. ຕັດກວດຕັດຫຍັງໄດ້ກິນ. ຈອກກໍບໍ່ໄດ້ມາບໍ່? ຈອກ ມາແລ້ວ ໃນລົດໄຖເດ້ ບໍ່ໄດ້ເອົາມາ. ບໍ່ ບໍ່ມີຫຍັງໄດ ໋ ມີນະ ບໍ່ສົງວ່າມີຢູ່. ຈອກເລດບໍ່ສົງເດ້ຊະ ຢູ່ເຮືອນ. ໃນລົດໄຖນະມີຢູ່ ຈອກຂຽວເທົ່ານ້ອຍທຳມະດາ. ໄປເອົາ ໄປເອົາ ມາກິນເພີ່ມແຮງ ມີພະລັງເຢັນໆນີ້ ຈັ່ງໄດ້ມີແຮງຂຸດຕໍ່ ຂຸດໃສ່ກະສອບພີ່ນ້ອງເອີຍ ຖິ້ມລົງມັນຈັ່ງແໜ້ນຢູ່ເນາະ ນ້ຳຈຶ່ງຊິບໍ່ໄດ້ກັດເຊາະໄປ. ເອົາ ແມ່ນແຫຼະ ທາງມາປ້ານດຽວກໍໄຖຮຸດໄດ້ເນາະ ບໍ່ສົງ ມື້ອື່ນເນາະ. ເອີ ຊິໄຖຮຸດ ເພາະວ່າດິນມັນຍັງບໍ່ບວມຄັກເດ້ ເຫັນຝົນມານີ້ ເອີ ຊິລົງບໍ່ໄດ້ເດ້ ສ່ຳນີ້ຖືວ່າໄດ້ຢູ່ສ່ຳນີ້. ວ່າມື້ອື່ນເຮົາກໍວ່າງວຽກແນ່. ແມ່ນ ມື້ອື່ນກໍວ່າຊິຢຸດຕໍ່ເນາະ ພີ່ນ້ອງ ມາໄຖຮຸດມື້ອື່ນ ມາລຸ້ນມາເບິ່ງເນາະ ຊິເປັນຈັ່ງໃດ ຢູ່ທີ່ນານ້ອງຈ້ອຍ ລົດໄຖຊິຄາຫຼືບໍ່ຄາມື້ອື່ນເນາະ. ພີ່ນ້ອງເອີຍ ທາງນ້ອງສວຍທອງເພິ່ນ ອໍ ສະບາຍດີ. ເອີ ຈັບໂດນພື້ນມື້ນີ້ແມ່ເນາະ ສະບາຍດີກໍໄດ້. ຫາໄມ້ພີ່ນ້ອງມາໃສ່ເນາະ ມັນບໍ່ມີໄມ້. ມັນຢາກໄດ້ໄມ້ໃຫຍ່ເດ້ ມາກາດລຳໜຶ່ງ ມາໃສ່ ຕັນກະສອບປູນ. ແມ່ນ ກັນທາງລຸ່ມພຸ້ນເນາະ ເປິໄວ້ຈັກສອບອັນໜຶ່ງ. ບໍ່ຢາກຄັກປານໃດ ມັນຢ້ານມັນບໍ່ຢູ່. ນ້ຳມັນຖັງແຮງເດ້ພີ່ນ້ອງ. ມັນເປັນຮ່ອງເດ້ ເວົ້າງ່າຍໆ ກະ ເວົ້າງ່າຍໆ ຄືໜ້າຮ່ອງເນາະ ເປັນຮ່ອງພີ່ນ້ອງ ມັນເລີຍອັດບໍ່ຢາກຢູ່ໃດ໋. ປີນີ້ມີແຕ່ອັນນັ້ນແຫຼະ ປີນີ້ຕ້ອງເບິ່ງແນ່ນອນໄດ໋ ປີນີ້ບໍ່ໃຫ້ເຂົາເຈົ້າມາແຕະຕ້ອງຄືເກົ່າໄດ໋ ປີນີ້ບໍ່ໄດ້ໄດ໋ ຄັນນາເຮົາມັນຊິຂາດເດ້. ເພາະວ່ານາກະຄືວ່າປັນກັນຊື້ຂາຍກັນລຽບຮ້ອຍແຫຼະເນາະ ຊິມາແຕະຕ້ອງກັນບໍ່ໄດ້ໄດ໋ປີນີ້ພີ່ນ້ອງນີ້ ເຮົາຕ້ອງເຂັ້ມງວດໄດ໋ປີນີ້. ມາແປະເຮົາ ບໍ່ໃຫ້ເປັນຄືປີກາຍນີ້ເນາະ ປີກາຍນີ້ມີແຕ່ຂາຍໃຫ້ປັນກັນລຽບຮ້ອຍ ເຂົາເຈົ້າມາອັນນີ້ພີ່ນ້ອງ ມາເຮັດຕ້ອນ ມາເຮັດຫຍັງໃສ່ ລົດຄັນນາຂາດເບິດພີ່ນ້ອງເອີຍ. ຫາແນວຂຸດ ຢ່າໃຫ້ນ້ຳມັນໄຫຼລົງມາພີ້ພີ່ນ້ອງເອີຍເນາະ ນັ້ນແຫຼະ ຄັນນາຈັ່ງຂາດ ຢ່າໃຫ້ປາລົງມາຢູ່ບ່ອນດຽວວ່າຊັ້ນເນາະ. ຕະກີ້ນ້ອງຫຼ້າກໍເຮັດເບິດ ແຕ່ລະໄຮ່ນາມັນຕ້ອງມີບ່ອນລະບາຍເບິດຊຸອັນພີ່ນ້ອງເອີຍ. ຕະກີ້ນະ ເຂົາເຈົ້າ ບໍ່ໄດ້ກໍບໍ່ເອົານະ ອັດບ່ອນທີ່ນ້ອງຫຼ້າເຮັດບ່ອນລະບາຍເນາະ ມື້ລະມາຂາດບ່ອນນີ້ ໄຮ່ເທິງກໍອັດ ຂາດແຈພຸ້ນພີ່ນ້ອງເອີຍ. ນັ້ນແຫຼະມັນ ນີ້ພີ່ນ້ອງເອີຍ ມັນ ຍັງນີ້ແປະເຫຼົ້າ ຍາກພຸ້ນ ທາງນ້ອງຈ້ອຍກໍໄດ້ ໂອ້ຍເນາະ ໃຊ້ເສື້ອນ້ອງຈ້ອຍ ເສື້ອກໍບໍ່ໃສ່ບາດນີ້ ຮະ ຫາໃສ່ເສື້ອ ໃຫ້ເສື້ອບໍ່ໄດ້ມາບໍ່? ນັ້ນນະ ກ້ອງນ້ອງຫຼ້າຊິບໍ່ກ້າຖ່າຍແລ້ວພີ່ນ້ອງ ເຫັນ FC ເພິ່ນເມ້ນມາເຕືອນຫຼາຍ ເພິ່ນວ່າເຫັນຊ່ອງໃຫຍ່ເຂົາເຈົ້າຍັງໂດນປິດ ຖ່າຍຄລິບແກ້ເສື້ອນີ້ແຫຼະ. ບໍ່? ເອີ ເອົາເລີຍ ວ່າຊິແກ້ເສື້ອມັນຮ້ອນ ໂດນປິດ ໂດນປິດເດ້. ບໍ່? ເອີ ມັນປິດການສ້າງລາຍໄດ້ຢູ່ ເຫັນ FC ເມ້ນມາເຕືອນຢູ່ ເຕືອນນ້ອງຫຼ້າຢູ່ພີ່ນ້ອງ ຈັ່ງໃດກໍຂອບໃຈຫຼາຍໆເນາະ ທີ່ເມ້ນມາບອກກັນພີ່ນ້ອງ. ນ້ອງຫຼ້າລະບໍ່ຮູ້ແລ້ວເນາະ ຄັນວ່າ FC ບໍ່ບອກກໍໄດ້. ນີ້ ຫັນບໍ່ໄດ້ພີ່ນ້ອງ ດຽວມາຄຸຍກັບທາງພໍ່ກ່ອນຈັກໜ້ອຍໜຶ່ງເນາະ. ບັນຍາກາດແດດແຮງເນາະ ມາຖາມກັນ ຄຸຍກັນອີກເທື່ອພີ່ນ້ອງເອີຍ ເລື່ອງນີ້ແຫຼະເນາະ ນານ້ອງຈ້ອຍພີ່ນ້ອງເອີຍເນາະ. ປີນີ້ບໍ່ໃຫ້ເປັນຄືປີກາຍນີ້ໄດ໋ເນາະ. ບອກແລ້ວ ບອກແລ້ວບໍ່? ບອກແລ້ວ ເອີ ເພາະວ່ານາກໍເຮົາ ມັນປັນກັນຂາຍກັນລຽບຮ້ອຍແລ້ວ ຊື້ຂາຍກັນລຽບຮ້ອຍ ເປັນອັນທີ່ຂອງນ້ອງຈ້ອຍຖາວອນແຫຼະ ບໍ່ໃຫ້ຄົນອື່ນມາແຕະຕ້ອງໄດ໋ເນາະ. ຊິມາຂຸດໄກ່ເຂ່ຍຄັນນາກັນບໍ່ໄດ້ໄດ໋ປີນີ້ ບໍ່ໄດ້ແທ້ໆ ພີ່ນ້ອງເອີຍເນາະ. ສັ່ງໃຫ້ປ້ານບໍ່ໄດ້ປີນີ້ນະ ເອີ ບໍ່ໄດ້ໄດ໋ເນາະ. ໃຜປ້ານ ເຮົາເອງນະປ້ານກັບມັນຂາດ ເຂົ້ານາເຮົາກໍບໍ່ງາມອີກບາດນີ້ ນ້ຳມັນອອກເບິດແລ້ວເດ້. ທີ່ປີກາຍນີ້ທາງພໍ່ກໍຮູ້ຢູ່ດອກ ພີ່ນ້ອງເອີຍເນາະ. ເປັນຈັ່ງໃດ ຈັ່ງໃດ ຈັ່ງໃດກໍໄດ້. ຮະ ບັດຫວາ ນີ້ນະ ແດດຮ້ອນ ຂຸດຈັກໜ້ອຍກໍພັກຜ່ອນ ເຈົ້າກໍໄດ້. ມື້ອື່ນຊິເອົາມາໄຖເນາະ. ແມ່ນ ມາໄຖຮຸດພີ່ນ້ອງມື້ອື່ນ. ເຈົ້າວ່າລົງໄດ້ຢູ່ເນາະພໍ່? ໄດ້ຢູ່ ໄດ້ຢູ່ຊ່ຳນີ້ເນາະ. ໄປນຳລົດແລ້ວ ນຳລົດໄປ ເອີ ມາໄຖໄວ້ພີ່ນ້ອງເອີຍ. ດຽວບັດຢ້ານຝົນມັນຕົກແຮງກວ່ານີ້ ຢ້ານດິນມັນບວມເນາະ ຢ້ານລົດລົງບໍ່ໄດ້. ຟັງເບິ່ງປີນີ້ພີ່ນ້ອງ ລົດຊິລົງໄດ້ບໍ່ເນາະ. ປີກາຍນີ້ກໍລົງໄດ້ຢູ່ ແຕ່ໂຊມລົດສຸດທາງພີ່ນ້ອງ ຈົນໄດ້ຄາ ຈົນໄດ້ຄາ ຈົນມີໄຫ້ມີຮ້ອງເຂົ້າ. ຈະໄປທາງໃດແລ້ວພີ່ນ້ອງເອີຍ? ນ້ອງລັນເບິ່ງກໍໄດ້. ປີກາຍນີ້ໄດ້ຈັກສອບນາ ນາໂຕນີ້ພໍ່? ເອົາແມ່ຖົງໄປ. ຮະ? ໄດ້ 18 ສອບ. 18 ເນາະ. ປີນີ້ຕ້ອງ 30 30 ບໍ່? ອໍ ຕ້ອງຢາກໄດ້ຫຼາຍກໍເນາະ ຄືເວົ້າເປັນຮ້ອຍໂລດ. ເອົາ 30 ສອບ ກະວ່າ 30 ສອບໄດ້ປີນີ້. ເຂົ້າອັນໃດ? ເອີ ມີໂອກາດຢູ່ດອກ. ຫຼັກ 20 ລະປີນີ້ບໍ່ຢູ່ດອກ 20 ຫຼັກ 20 ເນາະປີນີ້. ໄດ້ 20 ຖ້າວ່າເຮົາອັນ ໄປຫຼັກ 20 ປຸຍເຮົາຢູ່ ແລ້ວກະນ້ຳເຮົາຢູ່ເນາະ. ແມ່ນ ຖາວອນພີ່ນ້ອງເອີຍ ແໜ້ນໜາຄັກ ຄືຊິຈວດຢູ່ດອກ. ຈັກວ່າຊິໄດ້ຈັກ 20. ຈັ່ງໃດນ້ອງຈ້ອຍ ກໍຕິດຄັກຕິດແນ່ແທ້. ເຈັບຫົວ. ໂອ້ ບໍ່ສະບາຍ ແດດແຮງເດ້ ມັນຮ້ອນເນາະ. ມັນຮ້ອນ. ເອົາ ນອນຢູ່ຖຽງ. ໂອ້ ໄປນອນຢູ່ຖຽງບໍ່ໂລດ. ໄປນອນໄປ. ຮັກແຕກຮັກແຕນ. ໂອ້ ເມົາແດດກໍບໍ່ໄດ້ດອກເນາະ ຮັກແຕກ ຮັກແຕກ ແດດແຮງເຕີບ. ເອົາໄປ ເກືອບຕົກກັນນາເນາະ ໄປ. ໂອ້ຍ ບໍ່ເວົ້ານີ້ ຈະມາອາບ ຫຍັງນີ້? ນ້ຳໂຄກ ຍິນເຮົາບໍ່ນີ້ ຫຼືວ່າຈັ່ງໃດ? ໃຜຢາກກໍກິນນຳກັນແຫຼະ. ໂອ້ ມັນບໍ່ມີຈອກເດ້ ບໍ່ມີຈອກບໍ່? ແມ່ນ. ໂອ້ ໂຕ ຕັດກະປຸກກະແປະມາແລ້ວ. ນ້ອງລຳເດ້ ຂຸດຈິລໍ ຂຸດຈິລໍ ເອົາໄວ້ໃຫ້ນ້ອງລຳນຳຈອກ. ໃຊ້ກວດນ້ຳດື່ມ ມັນມີສອງຂວດເດ້ ນ້ຳໂຄກກໍໄດ້ ຊື້ມາສອງຂວດ. ເອົາໃຫ້ວີກວດໜຶ່ງ ນ້ອງວີພຸ້ນວ່າ. ຫຶ? ໄປໃຫ້ນ້ອງວີກວດໜຶ່ງ. ເອີ ກິນນຳກັນເບິດຊະ ອັນນີ້ກໍໄດ້ ຫາຈອກກິນ. ໃຊ້ຂວດຫູເສືອຂວດນ້ອຍນະ ຕັດເອົາແຫຼະ. ນີ້ເດ້ ບໍ່ ເອີ ນະ ຕອນນັ້ນນະ ເຫັນໄໝພໍ່? ເຫັນເຈົ້າກິນນັ້ນແຫຼະ. ແມ່ນເຫຼົ້າບໍ່ຈັກພໍ່ນະ ເຫຼົ້າບິງໜຶ່ງ ນີ້ເອົາບິງກໍ ໃຊ້ຂວດຫູເສືອເຕັງໃນເຈົ້າຈ້ອຍ ຕົວເຕັງ ໃຫ້ເຫຼົ້າ ໃຫ້ ນຳມາເປັນ ໃຫ້ເຫຼົ້າໃຊ່ລະ. ເອີ ອໍ ໄດ້ມີບິງເຫຼົ້າ ເອົາເລີຍ ເພິ່ນກິນອັນນັ້ນບໍ່ໄດ້ເດ້ເນາະ ອັດລົມຊ້ຳ. ມາ ເອົາຖ້ວຍເດ້ ຖ້ວຍເດ້. ເອີ ແບ່ງກັນຕົວນັ້ນພຸ້ນບໍ່? ເອົາໂລດ ມັນຈ້ອຍເດ້ຊະ ເອົາຈອກກັນກິນ ຄູ່ກັນເລີຍ ແບ່ງກັນກິນຫຼາຍ ກະຕິກກໍບໍ່ໄດ້ມາຊ້ຳ ພີ່ນ້ອງ ລະລາຍເບິດເດ້ນີ້. ນ້ຳແຂງເນາະ ເອົາ ພີ່ນ້ອງ ມາລຸຍຕໍ່ເນາະ ທາງນີ້. ໂອ້ ສ່ຳນີ້ສູງ ສູງ ສູງແລ້ວ ບໍ່ໄດ້ສ່ຳນີ້ລະ. ໂອ້ ສູງ ເອົາສ່ຳນີ້ແຫຼະ ພາຍນ້ຳລົດຢູ່ ເຮັດແບບພາຍນ້ຳລົ້ນບໍ່? ແມ່ນ. ບໍ່ ມັນມີບ່ອນລະບາຍທາງພຸ້ນອອກຢູ່ດອກ ພຸ້ນ ທາງພຸ້ນ ອອກ. ເອີ ສູງກວ່ານີ້ກໍຢ້ານ ອັນນີ້ແຫຼະພີ່ນ້ອງເອີຍ ເຂົ້າເຮົາເນາະ ມັນຖ້ວມ ຢ້ານຖ້ວມເຂົ້າ ພໍດີສ່ຳນີ້. ເອີ ນີ້ມີແຕ່ຂຸດດິນເຕັມ ຖົມໆເລີຍ ຖົມໆໜ້າມັນ. ນີ້ໃສ່ອີກບໍ່ນີ້ ສອບນີ້ ນີ້ແຈ ຢ້ານມັນທະລຸ ບໍ່ທະລຸບໍ່? ບໍ່ທະລຸດອກ ສອບປູນ ມັກແຈນີ້ນະ. ສາມບໍ່ໄດ້ ໂອ້ຍ ແປະ ລົ້ມເລີຍພີ່ນ້ອງເອີຍ. ບໍ່ຢູ່ບໍ່? ຢູ່ ຢູ່ ບໍ່ຂາດເນາະ ບໍ່ຂາດ ເບິ່ງໂລດ. ເມືອບ້ານມັນເອົາບໍ່ຢູ່ ບໍ່ຢູ່ ຂ້ອຍກຳລັງຊິເມືອບ້ານ ເຈັບຫົວຢູ່ນີ້ ເອົາແປະທຸກເສັ້ນ ແປະຫົວອັກເລີຍ ເຮັດຝາຍນ້ຳລົ້ນເນາະ ໄຮ່ນານ້ຳລົ້ນ ພີ່ນ້ອງເອີຍ ຝາຍນ້ຳລົ້ນເດ້. ໃສ່ຊອດຫົວບໍ່? ເອີ ເຈົ້າໄປດ້ານກາງແລ້ວເພິ່ນດຽວ ໜ້າດຽວເພິ່ນພຸ້ນເດ້. ໃຫ້ມັນຊ່ວຍຂຸດຖົມບາດນີ້ເນາະ ຖົມໜ້າມັນໄວ້ບາດ. ອັນນີ້ບໍ່ຢູ່ເຮົາກໍຍອມ ຍອມ ວ່າຊິຊັດມາໂອກໂອກໂອກ ມັນກໍຊຸດກັບຄົນນັ້ນແຫຼະ ໄປໃສ ມັນບໍ່ແມ່ນແນວຊິຍອມ. ມາ ເຂົ້າມາ ໂອ້ ມັນຂາດ ເຫັນບໍ່ ຄົນປາດ ນີ້ເປັນໄຮ່ນາ ເຈົ້າຢ່າໄປຍອມ ເຫັນບໍ່ ໄຮ່ນາ ນີ້ໃສ່ຫ້ອງນ້ຳໄປນີ້ ແມ່ມັນ ສາຍຫ້ອງເຮີ້ຍ ນີ້ບັກໃຫຍ່ ໄປ ດຽວຊວນ FC ໄປເບິ່ງຖຽງກ່ອນຈັກໜ້ອຍໜຶ່ງ ພີ່ນ້ອງເອີຍ. ສະພາບຍັງຄືເກົ່າບໍ່? ເວົ້າຍັງຄືເກົ່າ ແຕ່ກໍ FC ຕາບໍ່ເຫັນນຳ ພີ່ນ້ອງເອີຍເນາະ. ດຽວຊິມາຖ່າຍໃຫ້ FC ເບິ່ງກ່ອນ ຖຽງໄຮ່ຖຽງນາ ພີ່ນ້ອງ ເລາະເບິ່ງລອບໆ ແລ້ວກໍລອດໄປທົ່ວເລີຍເນາະ. ນີ້ແຫຼະພີ່ນ້ອງເອີຍ ໂອ້ ຍັງຄືເກົ່າ ຍັງຄືເກົ່າ ພີ່ນ້ອງເອີຍເນາະ. ນີ້ ຍັງງາມຄືເກົ່າເດີເນາະ. ສະພາບໄມ້ຕອກ ຍັງ ພີ່ນ້ອງເອີຍ ເບິ່ງຖ້າຫາຖຽງກ່ອນ. ນີ້ເດ້ ຍັງ ພີ່ນ້ອງເອີຍ ຍັງເດີມໆເບິດເນາະ. ເອົາ ໄປ ໂອເຄ ພີ່ນ້ອງ ບັດນີ້ ຈັ່ງໃດກໍໄດ້ເນາະ ຊິຂໍໂຕໄປກ່ອນ ພີ່ນ້ອງເອີຍ. ໄປຕໍ່ກັນຄລິບຕໍ່ໄປເນາະ ພີ່ນ້ອງເນາະ. ໂອ້ຍ ພີ່ນ້ອງ ເຊີນ້ຳເລີຍ. ສຳລັບຄລິບນີ້ກະຊິຂໍໂຕໄປກ່ອນ ພີ່ນ້ອງ ຈັ່ງໃດກໍເນາະ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີເນາະ. ເອົາ ສະບາຍດີແມ່ໆ FC ເນາະ ບາຍບາຍ.